ແລ້ວນີ້. ເອົາສົ່ງເດີ ອັນນີ້ຢ່າງດຽວນີ້ບໍ່ໄດ້ສົ່ງເດ້ນີ້ ໃສ່ແລ້ວຫວາ ໃສ່ແລ້ວຫວາ ໃສ່ແລ້ວ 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 ຄັນໃສ່ແລ້ວ ອັນນີ້ສົ່ງບຸນໃຫ້ ອັນນີ້ໃຫ້ໂຊກດີເດີ ເອົາ ອັນນີ້ໃຫ້ໂຊກດີເດີ ອັນນີ້ເອື້ອຍນີ້ແຮ່ງໃຫ້ໂຊກຫຼາຍໆນີ້ນະ. ເອື້ອຍນີ້ໄດ້ໃຫ້ເທົ່າໃດ? ໂອ້ ອັນນີ້ແຮ່ງໂຊກດີກວ່າເພິ່ນໝົດເລີຍ. ໂຊກ ເອົາກ່ອນຕິ ເອົາຍ່າງໄປຕິ ແລ້ວກໍຍ່າງໄປ ເຂົາຈັ່ງວົນໄປຫົວໃໝ່ ເອົາເປັນແຖວເລີຍນີ້ເດ້ ໄລ່ເປັນແຖວ ໂຊກ. ໃສ່ແລ້ວເດ້ ໃສ່ແລ້ວ ບໍລິວານຂອງປະເທດ ເປັນຕົ້ນແມ່ນເງິນຄຳປັດຈຸປັດໄຈ ທີ່ແມ່ອອກພໍ່ອອກໄດ້ປະກອບສ່ວນສ້າງບຸນກະຖິນນີ້. ຄູບາອາຈານພ້ອມທັງຄະນະສົງ ໄດ້ຕົກລົງເຫັນດີນຳໃຊ້ປັດຈຸປັດໄຈສ້າງສຳນັກປະຕິບັດທຳແຫ່ງນີ້. ມີຫຼາຍຢ່າງທີ່ຍັງບໍ່ທັນແລ້ວ ບໍ່ທັນສຳເລັດ ດັ່ງທີ່ແມ່ອອກພໍ່ອອກໄດ້ເຫັນຢູ່ນີ້ ສາລາໂຮງທຳຫຼັງໃຫຍ່ໆນີ້ ລ້ວນແລ້ວແຕ່ເປັນເງິນຄຳວັດຖຸປັດໄຈຂອງແມ່ອອກພໍ່ອອກ ຂອງອອກຕົນຍາດໂຍມເບິດທຸກຄົນທຸກທ່ານ ໄດ້ມາສ້າງມາສາໄວ້ໃນສະຖານທີ່ແຫ່ງນີ້. ຄູບາອາຈານບໍ່ໄດ້ມີເງິນມີປັດໄຈ ມີແຕ່ອາໄສແມ່ອອກພໍ່ອອກ ຮ່ວມກັນສ້າງນ້ຳທຳບຸນ. ປີກ່ອນເຮົາກໍສ້າງບຸນກະຖິນໄດ້ 3 ຕື້ປາຍ ກໍມາເຮັດສາລາໂຮງທຳນີ້ ແລະ ເຮັດກຸຕິ ເຮັດຖະໜົນຫົນທາງ ກໍຍັງໄດ້ສ່ຳນີ້. ດັ່ງນັ້ນ ການສ້າງສາພັດທະນາສຳນັກປະຕິບັດທຳນີ້ ກໍເພື່ອສະໜອງໃຫ້ອອກຕົນຍາດໂຍມທຸກຊັ້ນທຸກເພດທຸກໄວ ທີ່ຈະໄດ້ເຂົ້າມາສຶກສາ ແລະ ປະຕິບັດວິປັດສະນາກຳມະຖານໃນສະຖານທີ່ແຫ່ງນີ້ ມາຝຶກອົບຮົມສິນ ມາຝຶກອົບຮົມທຳໃນສະຖານທີ່ແຫ່ງນີ້. ດັ່ງນັ້ນ ການສ້າງບຸນກະຖິນ ຂໍໃຫ້ອອກຕົນຍາດໂຍມ ຈົ່ງຕັ້ງຈິດຕັ້ງໃຈ ເປັນທີ່ຊົມຊື່ນຍິນດີ ບຸນກຸສົນຈະສະທ້ອນຍ້ອນກັບໃຫ້ພວກເຮົາມີຄວາມຢູ່ເຢັນເປັນສຸກ ມີຄວາມສຸກຄວາມຈະເລີນ ຫຼັງຈາກດັບຊີບວາຍຊົນໃນໂລກມະນຸດນີ້ ຈະໄດ້ໄປສູ່ສຸຄະຕິພົບໂລກສະຫວັນໃນໄພພາກໜ້າ. ຖ້າວ່າບຸນກຸສົນ ຈິດເຈດຕະນາອັນແກ່ກ້າແລ້ວ ຈະໄດ້ບັນລຸມັກຜົນພະນິບພານໃນທີ່ສຸດ. ດັ່ງນັ້ນ ການສະແດງສັດທຳມະເທສະນາ ກໍເຫັນວ່າສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ອາຈານຕາງໜ້າຄະນະກອງຜ້າປ່າມະຫາກະຖິນສາມັກຄີ ຂໍອຳນວຍອວຍພອນໃຫ້ແກ່ຄະນະສັດທາເຈົ້າພາບໃຫຍ່ຫຼັກໆ ກໍຄືຄອບຄົວພໍ່ອອກ ຄຸມມະໂນ ແມ່ອອກນາງ ບ້ານພູວີ ແມ່ອອກພູ ຫຼັງຫົກ ເມືອງປາກເຊ ຄອບຄົວພໍ່ອອກຄຳອ້ວນ ຄອບຄົວພໍ່ອອກພູວີ ວຽງໄຊຍະຈັກ ຄອບຄົວພໍ່ອອກແກ້ວປາການ ເລີຍ ເລີຍ ເອົາ ມີຂັນເທດເດີ ຂັນເທດເດີ. ວົງປະເສີດ ພ້ອມດ້ວຍຍາດໂຍມທຸກຄົນທຸກທ່ານ ທີ່ໄດ້ມາຮ່ວມອະນຸໂມທະນາໃນສະຖານທີ່ ຂັນເທດເດີ ໃສ່ຂັນເທດເດີ ໃຫ້ໂຊກດີເດີ ອັນນີ້ຫຼຽນໂຊກດີເດີ. ຄອບຄົວທຸລະກິດການງານຂອງພໍ່ອອກແມ່ອອກທຸກຄົນທຸກທ່ານ ນີ້ຫຼຽນໂຊກດີເດີ. ໃຫ້ປາດຖະໜາສິ່ງໃດອັນເປັນທີ່ຊອບປະກອບໄປດ້ວຍ